ຖັງໃສ່ນ້ຳບໍ່ໂຕນີ້? ແຕ່ຊ່າງຍັງວ່າຊິເອົາໄປຢູ່ ກໍເລີຍເພິ່ນເອົາເຂົ້າໄປຫຼາຍ ກໍເລີຍຂາດຕຸກໄປ. ດີແລ້ວ ຖ້າເຮົາໃສ່ໂຕນີ້ນັ້ນ ມັນ ເຮົາບໍ່ມີຕຸກນັ້ນເນາະ ເຮົາໃສ່ນີ້ກໍໄດ້. ເຮືອນຊານເພິ່ນພີ່ນ້ອງເອີຍ ເພື່ອເຮົາຊິໄດ້ມາເບິ່ງລົດ. ຕູ້ເຢັນໃໝ່. ໜຶ້ງເຂົ້າຢູ່ໃນບໍ່ບາດນີ້? ເວລາເຮົາຢູ່ເຮັດກິນ. ຄັກແລ້ວ ຄັກແລ້ວ ຕູ້ເຢັນ. ປ້າ ໂອ້ ຫຼາຍມື້ໄດ໋ຕູ້ເຢັນນີ້. ໂອ້ ແລ້ວ ຜູກແຂນແລ້ວ. ຫຼັງຈາກຂຶ້ນເຮືອນໃໝ່ມາແລ້ວ. ດີໃຈນຳສາວແຕວເນາະ ມີຂ່າວດີເຂົ້າມາເລື້ອຍໆ ເລື້ອຍໆ ພີ່ນ້ອງເອີຍເນາະ ດີໃຈນຳເພິ່ນ. ໂດຍ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ທາງຊ່ອງບ່າວສຸກ ຫຼືວ່າສາວແກ້ວຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກະພົບພໍ້ກັບສາວແກ້ວກະຢູ່ເຮືອນສາວແຕວພີ່ນ້ອງເອີຍ ບໍ່ໄດ້ມາຫາເພິ່ນກະ ໂອ້ຍ ດົນພໍສົມຄວນແລ້ວເນາະ. ໂດຍ ມື້ນີ້ກະຊິໄດ້ເຂົ້າຫາທາງສາວແຕວກັບລູກຊາຍກ່ອນ ເປັນຈັ່ງໃດຕັ້ງແຕ່ຂຶ້ນເຮືອນມານີ້ ເປັນຈັ່ງໃດເນາະ ນອນຫຼັບຝັນດີຢູ່ບໍ່ ໄດ້ເດັກເດັດແນວໃດພີ່ນ້ອງເອີຍ ໄປເບິ່ງນຳກັນເນາະ. ໂດຍ ໄປພີ່ນ້ອງເອີຍ ໄປເບິ່ງໄປຊົມນຳກັນ ທາງເຮືອນສາວແຕວເພິ່ນເຮັດຫຍັງເດ້ເນາະ. ເຮືອນເພິ່ນກະມ້ຽນຄັກເນາະ ລ້າງຄັກແນ່ແທ້ນີ້ ໃສສະອາດອ່ຽມອ່ອງ. ສະບາຍດີຄຳຮູ້ ອີ ຈະເອ. ອ້າວ ຄືປິ່ນຂ້າງໃສ່ບາດນີ້ ເຮີ ບໍ່ລູກ. ສົງໄສລືມກັນແລ້ວ ຈະເອ ພຸ້ນ. ຖອຍຫຼັງຍາວໆນີ້ ບໍ່ລູກ ຫຶ ກິນແຕ່ນົມ. ໄປເບິ່ງສາວແຕວເພິ່ນເຮັດຫຍັງເດ້ອັນນີ້ເນາະ. ເຮັດຫຍັງເດ້ສາວແຕວ ປ້າ ຄວັນກຸ້ມໆບາດນີ້. ໂອ້ ເຜົາຖ່ານ. ປ້າໂທ້ ສະບາຍດີ. ປ້າ ລຸ້ນເຜົາຖ່ານນັ້ນເລີຍ ເອົາໄມ້ມາໃຊ້ນີ້. ໄມ້ນີ້ແຫຼະເຜົາຖ່ານເອົາບາດນີ້. ແມ່ນໆ ເຮົາໄວ້ອັນນັ້ນຫຼາຍກະສ່ຳນ້ຳໃກ້ປ່າເນາະ. ຖົມແລ້ວຈັກມື້ແລ້ວນີ້? ມື້ວານນີ້. ຈູດແຕ່ວານນີ້ ແຕ່ມັນມອດ. ເຈົ້າເຄີຍເຮັດຢູ່ບໍ່ແບບນີ້ນະ? ເຄີຍເຮັດ ເຄີຍເຮັດ. ມັນກໍໄໝ້ເບິດຢູ່ບໍ່ເດ? ໂອ້ ຍັງເຈາະແປວມັນບໍ່ນະ? ໂອ້ ຊັ້ນບໍ່? ເພິ່ນເອີ້ນວ່າເຕົາຫຍັງນີ້ນະ? ເຕົາຜີ. ເຕົາຕົວນັ້ນເຮົາບໍ່ໄຫວ ມັນລຸແລ້ວເຮົາມັນຍາກ. ແມ່ນ ສະບາຍ ໃຫ້ມັນສູດອາກາດເອົາ. ອັນນີ້ບັດມັນໄໝ້ເບິດນີ້ ມັນບໍ່ມີຄວັນເດ້ບໍ່? ແລ້ວເທົ່າໃດຊິຮູ້ວ່າມັນໄໝ້ເບິດບໍ່ເບິດ? ອໍ ຖ້າມັນໝົດມັນກໍລົງ ແມ່ນຫຍັງ ບໍ່ແນ່ນໝົດລະ. ແບບນີ້ ບ່ອນນີ້ນີ້ມັນຍຸບລົງແມ່ນເບິດແລ້ວ ຍັງເຫຼືອແຕ່ທາງນັ້ນບັດນີ້. ຈັກມື້ໄດ້ຄວັນນີ້? ມັນເຮົາປະເຫິງກໍເຫິງ. ກໍຂ້ອຍຊິຖາມ ຂ້ອຍບໍ່ເຄີຍເຮັດຈັກເທື່ອເຕົານີ້ນະ. ຂ້ອຍເຄີຍເຮັດແຕ່ເຕົາອັນຈູດອັນຄືເພິ່ນເຮັດນັ້ນ. ເຕົາເຂົາໂບກເອົາຫັ້ນບໍ່? ແມ່ນ. ອ້າ ໝາກຖົ່ວລາວໝາກຄັກອີ່ຫຼີເນາະ. ໝົດລະ ຍັງແຕ່ສາມໜ່ວຍ. ວ່າເຮັດແນວ ພັນຄັກໄດ໋ພັນນີ້ເນາະ. ປ້າ ເມືອງຈັນໃກ້ ເຈົ້າບໍ່ໄດ້ໄປບໍ່? ບໍ່ໄດ້ໄປຕິດບໍ່? ປ້າ ໂທ້ ໝາກນີ້ລາວບໍ່ນະ ຈັບເລີຍເນາະ. ຈັບໄປສອງໜ່ວຍ. ໃສ? ປ້າ ເນາະ ດົກບໍ່ດົກກະ ມາວັນນີ້ພີ່ນ້ອງເອີຍ ບໍ່ໄດ້ມາດົນເດີ ເຫິງພໍສົມຄວນ. ບ້ານນີ້ໝາກແລ່ນ ໝາກເຂືອ ໝາກແຕງ ອັນນ່າ ໝາກເລັ່ນ ໝາກພິກ ຂາຍເປັນເບິດ. ມີຮອດໝາກອຶບາດນີ້ ໂອ້ ເພິ່ນເຮັດຄ້າງຂຶ້ນ. ໄປບຸນມື້ນັ້ນມ່ວນບໍ່? ໂອ້ຍ ເຈົ້າອອກມາຂ້ອຍກໍມາຄືກັນ. ບໍ່ໄດ້ຢູ່ເຫິງແລ້ວ ຂ້ອຍກໍຢ້ານມັນຄ່ຳມັນໄກ. ຄົນຫຼາຍເນາະ. ຫຼາຍ. ຂ້ອຍກໍບໍ່ເຄີຍໄປຈັກເທື່ອ. ມ່ວນ ຍ່າງຈົນຊິບໍ່ໄດ້. ແບບວ່າເວລາເພິ່ນແຫ່ກັນເນາະ ປ້າ ພໍດີຄົນຈອດໆກັນເລີຍ ຈຸກັນໄປເລີຍ. ຂ້ອຍກໍໄດ້ສອງຮອບ ຂ້ອຍກໍ ໄດ້ສອງຮອບຄືກັນ. ເພາະວ່າຄົນຫຼາຍເດ້ເນາະ ມັນໂດດ ຈົນວ່າອີໆກັນໄປ. ມັນບັດຮ້ອນແດ່ ຄັນຄືໜາວຄືດຽວນີ້ ຫ້ວຍເນາະ ໄຄຢູ່. ກາງຄືນບໍ່ໄດ້ໄປຊ້ຳ ເຂົາເຈົ້າມີວົງໃຫຍ່ລົງ ກາງຄືນໄດ໋. ປ້າ ຄືບໍ່ໄປເບິ່ງແດ່? ບໍ່ ຢາກໄປຢູ່ ປະເຮືອນບໍ່ໄດ້. ຍາກລູກ ຍາກລູກແດ່. ບໍ່ຢາກພາລູກໄປກາງຄືນ. ແມ່ນໆ ມັນອັນຕະລາຍເນາະ. ໄປຢູ່ຮົ່ມໄປ ວ່າບ້ານລາວຄືຮ້ອນເດ້ພີ່ນ້ອງເອີຍນີ້. ກິນແລ້ວ. ປ້າ ຫຼອກເອົາເລື່ອງນີ້ ຮະ? ນ້ຳເຢັນຈ້ະ. ເອົາ ມີນ້ຳເຢັນແລ້ວບໍ່ບັດນີ້? ປ້າ ເຈົ້າຊິໄປໄຕ້ຫຍັງອັນນີ້ນະ? ໄປໃນເຮືອນແລ້ວ ບໍ່ມີໄຟ. ເອົ້າ ວ່າໄຟຟ້າ ທັນແລ້ວເຂົ້າ. ໂອ້ ປ້າໂທ້ ມາ ໄຜມາບັດນີ້ ມາອີກຮອບໜ້ານີ້ໄດ້ກິນສຸກແລ້ວເນາະ ສະແຕວ. ເດືອນໃດກໍໝາກນີ້ສຸກນີ້? ເດືອນ 5 ແລ້ວດຽວນີ້ນະ ເດືອນ 5 ຄ່ອຍເນາະ ເພາະວ່າເລີ່ມໃຫຍ່ສັກໜ້ອຍມັນກໍເດືອງແລ້ວນີ້. ສະແຕວເພິ່ນວ່າມີອັນນ້ຳເຢັນເພິ່ນວ່າ ເຂົ້າເບິ່ງກ່ອນ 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 ເບິ່ງເຮືອນເບິ່ງຊານເພິ່ນກ່ອນ. ຂໍອະນຸຍາດເຂົ້າເຮືອນໃໝ່ສະແຕວ. ປ້າ ໂອ້ ງາມແທ້ນີ້. ປີນເອົາ. ໂອ້ ສົມວ່າອັນ ຄົນມັກສີຂາວຕ້ອງມັກສະອາດເດ້ເພິ່ນວ່າ. ຕະກຽງກວຍ. ໂອ້ ໄດ້ຕູ້ເຢັນໃໝ່ບໍ່ນີ້? ກັບລູກຊາຍນອນຫ້ອງນີ້. ນອນກໍໄດ້ກາບ. ແມ່ນໆ ເພາະວ່າຍຸງເນາະ. ຫ້ອງນອນສະແຕວກັບລູກຊາຍ ພີ່ນ້ອງເອີຍເນາະ. ມື້ນັ້ນກໍບໍ່ໄດ້ສ່ອງເບິ່ງ. ອັນນີ້ແຄ່ຕໍ່ມາຊື່ບໍ່ໄຟນະ ແຕ່ວ່າທັນໄດ້ເອົາ ທັນໄດ້ເອົາເຂົ້າມາ. ລໍແຕ່ເພິ່ນມາຕິດໄຟໃຫ້ເນາະ ໃຫ້ມັນຮຸ່ງສະຫວ່າງ. ເຮືອນສະແຕວບັດນີ້ພີ່ນ້ອງ ງາມແລ້ວ ສະແຕວເຈົ້າບຸນລະວັດ ອັນດີເນາະ. ຫ້ອງມ້ຽນເຄື່ອງ ມີແຕ່ເຄື່ອງ. ໂອ້ ໂທ້ ຜູ້ ມີແຕ່ເຄື່ອງບາດນີ້. ເຄື່ອງ ຜູ້ໃດເຖົ້າອັນຄຳພູເພິ່ນໃຫຍ່ພຸ້ນເດ້ເນາະ. ດີແລ້ວສະແຕວມ້ຽນເຄື່ອງຖືກແລ້ວ. ອອກວ່າຊິໄປເອົານ້ຳ ກໍເລີຍວ່າ ເຂົາເຈົ້າຍັງບໍ່ ເຂົາເຈົ້າຍັງບໍ່ມາ. ຖັງໃສ່ນ້ຳບໍ່ໂຕນີ້? ຊ່າງກໍວ່າຊິເອົາໄປຢູ່ ກໍເລີຍເພິ່ນເອົາເຂົ້າໄປຫຼາຍ ກໍເລີຍຂາດເປັນຕຸກໄປ. ດີແລ້ວ ຖ້າເຮົາໃສ່ໂຕນີ້ນັ້ນ ມັນ ເຮົາບໍ່ມີຕຸກນັ້ນເນາະ ເຮົາໃສ່ອັນນີ້ກໍໄດ້. ເຮືອນຊານເພິ່ນພີ່ນ້ອງເອີຍ ເພື່ອເຮົາຊິໄດ້ມາເບິ່ງລົດ. ຕູ້ເຢັນໃໝ່. ໜຶ້ງເຂົ້າຢູ່ໃນບໍ່ບັດນີ້? ເວລາເຮົາຢູ່ເຮັດກິນ. ຄັກແລ້ວ ຄັກແລ້ວ ຕູ້ເຢັນ. ປ້າ ຜູ້ ໄລ່ມື້ໄດ້ຕູ້ເຢັນນີ້. ໂອ້ ແມ່ຜູກແຂນແລ້ວ. ຫຼັງຈາກຂຶ້ນເຮືອນໃໝ່ມາແລ້ວ. ດີໃຈນຳສະແຕວເນາະ ມີຂ່າວດີເຂົ້າມາເລື້ອຍໆ ເລື້ອຍໆ ພີ່ນ້ອງເອີຍເນາະ. ດີໃຈນຳເພິ່ນ ທີ່ເຮືອນຊານເພິ່ນກໍແລ້ວລຽບຮ້ອຍ. ຂາດຢ່າງດຽວ ບໍ່ມີ ວ້າຍ ຂາດຜູ້ມາຢູ່ນຳ. ຢູ່ກັບລູກໄປກ່ອນເນາະ. ໂດຍ ໂດຍ. ໃຫ້ຜູ້ໃຫຍ່ເພິ່ນ ຜູ້ໃຫຍ່ໃຈດີເພິ່ນອະນຸຍາດກ່ອນ. ແມ່ນ ອັນນີ້ເຮົາກໍບໍ່ພ້າວເນາະ ສາວແຕວເນາະ ຄວາມແມ່ນຢູ່ຄູ່ຄອງໝູ່ວ່າມານັ້ນ ແຕ່ວ່າເຮົາກະຢູ່ໃຫ້ສະບາຍອົກສະບາຍໃຈກ່ອນ ໃຫ້ລູກ ໂດຍ ທີມງານນຳຜູ້ໃຫຍ່ ທາງສ້າງຄອບຄົວນີ້ ທາງເຮົາກໍວ່າບໍ່ຢາກໃຫ້ສາວແຕວພາສ້າງຄອບຄົວ ໃຫ້ຢູ່ກັບລູກ ໃຫ້ລູກໃຫຍ່ກ່ອນເນາະ ໃຫ້ລູກໃຫ້ນ້ອງເພິ່ນນີ້ໃຫຍ່ກວ່ານີ້ກ່ອນ. ໂອ້ຍ ໃຫຍ່ໄປກະບໍ່ເອົາ ກະໃຫ້ລູກເອົາເມຍມາລ້ຽງແມ່ເນາະ. ໂອ້ ປະໆ ອອກນອກບາດນີ້. ໂອ້ຍ ສອນເຮືອນສາວແຕວແດ່ພີ່ນ້ອງເອີຍເນາະ. ສົມວ່າເພິ່ນມັກສີຂາວ ກໍສະອາດສະອ້າງແບບນີ້ແຫຼະເນາະ. ສົມກັບຜູ້ຫຼັກຜູ້ໃຫຍ່ເພິ່ນຕັ້ງໃຈສ້າງສາໃຫ້ເນາະ ສາວແຕວ. ເພິ່ນຢາກໃຫ້ເຮົາໄດ້ແລ້ວ ເຮົາກໍຕ້ອງເຮັດໃຫ້ໄດ້ສົມກັບທີ່ເພິ່ນສ້າງໃຫ້ເຮົາ. ຖ້າວ່າເພິ່ນສ້າງໃຫ້ແລ້ວ ເຮົາບໍ່ບົວລະບັດເນາະ ເພິ່ນວ່າເຫັນໃນຄລິບກໍ ໂອ້ ຜູ້ໃດຊິຢາກອັນເຮັດໃຫ້ເດ້ ວ່າບໍ່ບົວລະບັດເຮືອນຊານວ່າເນາະ. ມາຫຍັງລູກນະ? ໂອ້ ກິນຫຍັງເດ້ນີ້ເດ້ ບໍ່ ເພິ່ນໄດ້ຕູ້ເຢັນໃໝ່ໄດ້ບໍ່ ສຸກເອີຍນີ້? ຕູ້ເຢັນໃໝ່ບໍ່ບາດນີ້? ແມ່ນ ຂຶ້ນມາ ລູກ ເຢັນກ່ອນຊະ ຂຶ້ນມາ ຂຶ້ນມາ. ເຮັດບໍ່ລຶ້ງກັນນະບາດນີ້ ບໍ່ ບໍ່ໄດ້ມາແຕ່ເຫິງ ເຮັດບໍ່ລຶ້ງກັນບາດນີ້. ເອົ້າ ໂອ້ຍ ເອົ້າ ບໍ່ສຸກຊິເມືອປ້າບັດງຽບບາດນີ້. ອໍ ບໍ່ມາຫາລາວຈັກເທື່ອເຮີ້ຍ. ແຕ່ເຮືອນແລ້ວ ຕັ້ງແຕ່ ໂອ້ຍ ແຕ່ເຮືອນເທົ່າໃດແລ້ວເນາະ ສາວແຕວ. ແມ່ນ ບໍ່ໄດ້ຄ່ອຍມາເດ້ ຍາກວຽກໂລດ ມີແຕ່ບຸນມີແຕ່ສິນຢູ່ບ້ານ ໄປວຽກໄປງານໂລດ ບໍ່ໄດ້ຄ່ອຍມາບາດນີ້. ຫ້ວຍ ມາອີກຮອບໜ້າ ມາກິນໝາກງຽວສາວແຕວແລ້ວບາດ ໝາກໄຟເນາະ. ໄຟ ເຫັນມື້ນັ້ນ ແມ່ນບໍ່? ຈື່ຂາຕັ້ງກ້ອງ ບໍ່? ແມ່ນແທ້ໆ ບາດນີ້ ຄົນມັນບໍ່ຈື່ບໍ່? ງາມ ຫຍັງລູກ? ໄດ້ໄປຫຼິ້ນ ໃຄຢູ່ ອັນວ່າເຮົາ ອັນວ່າໄດ້ຮົ້ວໄດ້ເນາະ ສາວແຕວ ແບບວ່າຕອນເຊົ້າມານີ້ ເຮົາອັດຮົ້ວໄວ້ໄດ້ ເຮົາປ່ອຍເພິ່ນກໍໄດ້ເນາະ. ແຕ່ກີ້ໂດນປ່ອຍໂດນຫ້ວຍ ມີແຕ່ອັນວ່າ ເອົ້າ ກໍຂອງດິນ ບໍ່ຫຍັງລູກນະ. ອືນໆ ປ່ອຍແລ່ນເຂົ້າໃນບ້ານຢູ່ແລ້ວແຕ່ກີ້. ບາດນີ້ ມັນເຢັນແດ່. ແມ່ນ ແບບເຮົາປ່ອຍໄວ້ຕາມເຮືອນກະນັ້ນເນາະ. ເປັນແນວໃດ ນອນນະ? ສະບາຍໃຈ ສະບາຍໃຈ. ເອົ້າ ເອົ້າ ລູກລະ ຕົກລະ ຝັນດີຢູ່ບໍ່? ຖາມກ່ອນ. ດີຢູ່. ຢ້ານວ່າຝັນເລກຝັນເບີເດ້. ເອົາ ຝັນເຫັນນ້ອງກໍເລີຍບອກເສືອອອກຄວາຍ ຊື້ເສືອອອກຄວາຍ. ບໍ່ໄດ້ມີລັກເລັກຂະໂມຍນ້ອຍແບບປົກແປັກລະວ່າບໍ່ ນອນຄູ່ມື້ນີ້ກໍໄດ້. ເຈັບເຂົ້າໃນກັນແລ້ວ. ໂອ້ ຢ້ານວ່າມີແບບວ່າ ເອົ້າ ຄົນຈະເຂົ້າບ້ານຫຍັງນະ ບໍ່ມີເນາະ. ໂອ້ ໂອເຄຢູ່ຊະ ເນາະ. ຖືວ່າເຮົານອນເຮົາກໍເຈັບໃຈບັດນີ້ເນາະ ເພາະວ່າເຮືອນກໍແລ້ວ ເຮົາໄດ້ລັອກໄດ້ຫຍັງຮຽບຮ້ອຍ. ອັນໜຶ່ງມາກໍເຮົາກໍເປັນຜູ້ຍິງແດ່ເນາະ. ແມ່ນ ກໍຄວາມຢ້ານນີ້ກໍວ່າຫຼາຍ ໂອ້ຍ ສິ່ງຫຼາຍຢ່າງ. ສາມປີແລ້ວເນາະ ສາວແຕວ. ແຕ່ນອນຢູ່ຕູບກໍບໍ່ຕີແນວໃດ ແຕ່ຂ້ອຍວ່າລາວໃຈຢູ່ໄດ໋ ຄັນຂ້ອຍນີ້ ໂອ້ຍ ຈັກຊິວ່າແນວໃດ. ມັນກໍກຶ່ງຫຼັບກຶ່ງຕື່ນຢູ່ ລະແວງມັນມີແຕ່ປ່ອງ. ແມ່ນ ແມ່ນ ແບບວ່າເຮືອນເຮົາບັດໃກ້ປ່າເນາະ ສົມມຸດວ່າເຂົ້າມາພັດຈຸດອອກໄປທາງນີ້ ເຮົາບໍ່ເຫັນຊ້ຳ. ເປັນຕາຢ້ານເນາະ. ບັດນີ້ໄຄໄດ້ບັດນີ້ ເພາະວ່າເຮືອນເຮົາກໍມັນດີແລ້ວ ອັດປະຕູປະຕ່າງຮຽບຮ້ອຍແລ້ວຄ່ະ. ອັດປະຕູແຕ່ 6 ໂມງ ແລ້ວກໍບໍ່ໄດ້ອອກມາເລີຍ. ນອນແຕ່ 6 ໂມງພຸ້ນ. ອັດປະຕູໄວ້. ປາໂທ້ ເຝົ້າເຮືອນແບບບໍ່ຕ້ອງອອກນອກ. ຍັງເຫຼືອແຕ່ທີວີກໍມີເບິ່ງບໍ່ນີ້? ບໍ່ມີເນາະ. ຕອນນັ້ນບໍ່ຈຳເປັນ. ມີໂທລະສັບຢູ່. ໂອເຄເນາະ. ຖ້າວ່າເຮົາໄດ້ໂທລະທັດ ຫຼືວ່າທີວີກໍຄືເກົ່າ ເຮົາບັດເບິ່ງໂທລະສັບຢູ່ເນາະ. ຄັນໄດ້ກໍບໍ່ທົນ ຢ້ານລູກຊິເອົາແນວວີ. ໂອ້ ຍັງ ຂ້ອຍວ່າຍັງແນວໜຶ່ງເນາະ ຍັງຕູ້ເສື້ອຜ້າ. ບໍ່ເອົາ. ບໍ່ເອົາບໍ່? ມັນຊິຮົກ ເປັນແນວໃດ? ບໍ່ເອົາ ບໍ່ມັກ ບໍ່ປານໃດ. ຢ້ານວ່າ ແບບວ່າ ຄັນໃຫ້ຂໍນີ້ ຂໍເຄື່ອງກອງນ້ຳ. ເຄື່ອງກອງນ້ຳຍິ່ງດີກວ່າ. ຕອນລ້າງມັນຈຳເປັນ ເນາະ. ເພາະວ່າ ຕູ້ເສື້ອຜ້ານີ້ມັນບໍ່ຈຳເປັນກັບເຄື່ອງເຮືອນຊານເຮົາເນາະ. ເສື້ອຜ້ານີ້ ຖ້າວ່າເຮົາມ້ຽນເປັນລະບຽບ ມັນກະສະອາດສະອ້າງຄືເກົ່າ. ເຮົາໃສ່ກ່ອງໃສ່ຫຍັງກໍໄດ້. ຄັນເຮົາດຸມ້ຽນມັນກະລະອຽດ. ແມ່ນ ເນາະ ດຸໄດ໋ບ່າວສຸກເອີຍ ໃນເຮືອນເພິ່ນນະ. ຍອມຮັບຢູ່ ເພາະວ່າເພິ່ນປູກຂອງປູກຂອງຝັງ ເພິ່ນກໍມາແບບນີ້ ປ້າໂຕບັກຫຼາຍເດ້. ຮອບ ມີແຕ່ຜັກເບິດແຖວຮອບເຮືອນພຸ້ນໃດ໋. ແມ່ນດີ ຜັກກິນໄດ້. ກິນໄດ້ບໍ່ຜັກອັນນະ? ຜັກກະເມັກບານ. ອັນນັ້ນໃດ໋. ໂດຍ ປູກສະໄຕດອກໄມ້ເຮືອນ. ເອີ ມາຫຍັງນະ? ແມງໂມ. ເອີ ນຶກວ່າຂາຍຄົນນະ ເຫັນ ຄືເຫັນນອນຄຸລຸໂຄຣຢູ່. ໂອ້ ຜັກຂະເມັກບານ. ແຊບບໍ່ກິນນີ້ນະ? ແຊບ. ເປັນແນວໃດ? ກັບລາບກ້ອຍ ຕຳບັກຫຸ່ງກໍແຊບ. ໂອ້ ຂ້ອຍບໍ່ເຄີຍກິນຈັກເທື່ອນະ. ເອີ ຮອບເຮືອນນະ. ແມ່ນ ມາເຮືອນສາວແຕວນະ ບໍ່ໄດ້ວ່າງຈັກລິທີ່ນະ ຮອບເບິດເລີຍ. ແຕ່ວ່າສະອາດຕາຢູ່ເດ້. ແມ່ນ ເນາະ ມາຮອບນີ້ ວ່າໄມ້ຕອກຂອກຕາກໍໄດ້ເກັບໄປໄວ້ຫຼັງບ້ານ. ມາອີກເທື່ອໜຶ່ງແປ້ນແລ້ວ ຊິເຜົາຖ່ານໝົດ. ມາອີກເທື່ອ ມາ ມາອີກເທື່ອສອງ ມາອີກວັນໜ້ານັ້ນ ມີແຕ່ກະສອບບັດນີ້ ກະສອບຖ່ານນີ້ເນາະ. ເກັບເຂົ້າກະຕຸກໝົດແລ້ວ ເຊື່ອງໄວ້ບໍ່ໃຫ້ເຫັນ. ບໍ່ໃຫ້ເຫັນໄດ້ບໍ່ບັດນີ້? ເອີ ຍັງແປດສອບ ຊື້ມາຕອນນັ້ນ. ຊື້ມາ 10 ສອບ ເຮັດຖ່ານໄວ້ຈຸ. ເອີ ຍາມໜ້າ ເຮັດໄວ້ກໍດີ ຍາມຝົນແລ້ວມັນຍາກ ເຮົາຍາກລູກໜ້ອຍແດ່. ແມ່ນເນາະ. ຖ້າວ່າເຮົາຍາມນີ້ມັນບໍ່ແມ່ນຍາມຝົນ ພໍເຮົາເຮັດໄດ້ກໍເຮັດ ຖ້າວ່າຍາມຝົນບັດເຜົາບໍ່ໄດ້ແລ້ວບາດນີ້. ຝົນຕົກມື້ ທັງຝົນບໍ່ຕົກພັດ ລາມື້ພັດ ເຮົາບັດບໍ່ພໍຊິໄດ້ເຮັດຊະເນາະ ຄົນຜູ້ດຽວ ເຮັດຫັ້ນເຮັດນີ້ໄປບັດບິດແລ້ວ. ນອນນະບໍ່ມື້ນີ້? ຍັງຢູ່. ຍັງບໍ່ໄດ້ນອນ? ອໍ ບໍ່ຮັບ ເຈົ້າບໍ່ຢາກນອນບໍ່? ເບິ່ງຕານີ້ຄືຊິຢາກນອນຢູ່. ຄືເປັນຕຸ່ມນຳໜ້າເພິ່ນນະເນາະ ເປັນຫຍັງກໍນະ ຄຶດຢູ່. ໜາວ. ມັນລົມເດ້ເນາະ ມັນລົມ. ອັນບ້ານເຮົາກໍເອີ້ນວ່າຂີ້ກາກລົມບໍ່ຈັກ. ກາກລົມ. ເອົາ ບໍ່ເປັນຫຍັງ. ໂອ້ຍ ໃຜຂີ້ເອີ້ນ. ເອົາຊະພີ່ນ້ອງເອີຍເນາະ ໃຫ້ທາງສາວແຕວເອົາລູກເພິ່ນໄປນອນຊະ. ເບິ່ງນີ້ຄືຄິງບໍ່ໄດ້ຮ້ອນບໍ່? ຮ້ອນຢູ່ ແຕ່ບໍ່ປານໃດ. ຢ້ານລາວບໍ່ສຳບາຍນີ້ ລາວບໍ່ຊື່ນບໍ່ ຮາກ. ລະວັງຄວາມກິນເດີ ຢ້ານເພິ່ນລົງທ້ອງເດີ. ມັນກໍຮາກ. ຊົງເປື້ອນຍັງບໍ່ທັນປ່ຽນ. ບໍ່ສຳບາຍທ້ອງໄດ໋. ເອີ ອັນວ່າຄັນວ່າລາວຮາກ ລາວ ສົມມຸດວ່າລາວຖ່າຍລາວຮາກ ເຈົ້າຢ່າໃຫ້ກິນນົມເດີ ເພາະວ່ານົມເດັກແຕ່ຊອຍນີ້ ລູກຂ້ອຍແຕ່ກີ້ນະ ໄປຫາໝໍນະ ຮາກຫຼາຍນະ ເພິ່ນທັງຂີ້ທັງຮາກ ແລ້ວເພິ່ນບໍ່ໃຫ້ກິນນົມ. ໂອເຄ ໂດຍ ໂອເຄ ຊັ້ນສາວແຕວໄປເອົາລູກໄປນອນເນາະ. ໂດຍ ເອົາ ສະບາຍດີເດີ. ໂດຍ ໄປນອນລູກ ໄປນອນ ໄປນອນ. ເອີ ໂອ້ ເນາະ ໂອເຄຊະເນາະ ພໍ່ແມ່ພີ່ນ້ອງເອີຍ. ອັນນີ້ບັກແລ້ວ ມັນປົ່ງຍອດງາມແທ້ບາດນີ້. ໂອ້ ເຮືອນສາວແຕວນີ້ປູກຕົ້ນໄມ້ຕົ້ນຕອກຮອບບ້ານພີ່ນ້ອງ. ໂອ້ ວ້າ ເນາະ ຫົວສີຂອກສີໄຄ ມີເບິດທຸກຢ່າງ. ເອີ ສົມເພິ່ນວ່າ ປ້າ ເຮືອນນ້ອງນ້ຳຝົນກະບໍ່ເໜືອກັນເລີຍອັນນີ້ເນາະ. ໂອ້ ປ້າໂຕ ມາເບິ່ງເຮືອນນ້ອງນ້ຳຝົນກັນພີ່ນ້ອງ. ມີຜັກ ເຮືອນນ້ອງນ້ຳຝົນກະປູກຜັກບົ່ວ ຜັກບົ້ງ ຜັກຫອມ ຜູ້ເພິ່ນຫວ່ານຕາມຮົ້ວເຮືອນນ້ອງນ້ຳຝົນ. ບັດເຮືອນນ້ອງແຕວກໍຄືກັນ ບໍ່ເໜືອກັນພີ່ນ້ອງເອີຍເນາະ. ເຮືອນນ້ອງນ້ຳຝົນປູກໝາກຖົ່ວ ຫາກຳລັງປູກ. ເຮືອນສາວແຕວນີ້ໝາກຖົ່ວມັນຍ່າງເດ້ພີ່ນ້ອງເອີຍ ແຕ່ຍັງນ້ອຍ ໂຕໃຫຍ່ມັນປິດໄປແລ້ວເພິ່ນວ່າ. ຫົວສີໄຄກໍປ້າເນາະ ດອກໄມ້ດອກຕອກບໍ່ທຳມະດາພີ່ນ້ອງເອີຍ. ສົມວ່າຄົນດຸຄົນໝັ່ນເນາະ. ທາງສາວແຕວເຮືອນເພິ່ນນີ້ ມາມື້ນີ້ແຮງຄັກພີ່ນ້ອງເອີຍ. ແປນຄັກປານຫຍັງພຸ້ນ ເຮືອນຊານລານແປ້ນເພິ່ນ. ໂດຍ ສາເນາະ ພີ່ນ້ອງເອີຍ ສຳລັບຄລິບນີ້ກໍຊິພໍປະມານນີ້ເດີເນາະ. ຂອບຄຸນທີ່ເຂົ້າມາຮັບຊົມແຕ່ຕົ້ນຈົນວ່າຈົບ ແລ້ວກໍບໍ່ຂ້າມໂຄສະນາເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ.